ສະບາຍດີ FC ມື້ນີ້ຊິພາທ່ານຜູ້ຊົມເບິ່ງການຂະຫຍາຍນ້ຳຊີວະພາບພີ່ນ້ອງເນາະ ໄດ້ຈາກການໝັກໝາກຂີ້ຫອຍຫັ້ນ ເພາະວ່າຂ້າພະເຈົ້າເຮັດໝັກໄດ້ປີໜຶ່ງແລ້ວມັນຊິເບິດເນາະ ກໍເລີຍຂະຫຍາຍຕື່ມ ເພື່ອໃຫ້ມັນໄດ້ຫຼາຍກວ່າເກົ່າ. ແຕ່ກີ້ລະເຮົາລະບໍ່ໄດ້ຂະຫຍາຍເນາະ. ອຸປະກອນກໍມີກາກນ້ຳຕານພີ່ນ້ອງ ຊື້ໄດ້ເນາະ ສັ່ງໄດ້ຕາມຮ້ານທີ່ເຂົາເຈົ້າຂາຍເຄື່ອງກະເສດເນາະ. ລູກໜຶ່ງກໍປະມານ 70-80 ພັນເນາະ ແຕ່ດຽວນີ້ບໍ່ຮູ້ວ່າເທົ່າໃດ. ຂ້າພະເຈົ້າຊື້ໄດ້ປະມານ 6-7 ເດືອນລະ ມາສະຕັອກໄວ້ເນາະ ກາກນ້ຳຕານ. ແລ້ວກະຊີວະພາບທີ່ເຮົາໄດ້ໝັກໄວ້ນີ້ພີ່ນ້ອງເນາະ ນີ້ກໍຊິເອົາມາຂະຫຍາຍ ດຽວໄວ້ຢູ່ລຸ່ມເດີ ຂຶ້ນມາຢ້ານແຫ້ງເນາະ. ແລ້ວກໍນ້ຳເປົ່າເນາະພີ່ນ້ອງເນາະ ນ້ຳໃຊ້ນ້ຳສ້າງ ນ້ຳປະປາກໍໄດ້. ແລ້ວເຮົາໄປຫົດພືດຜັກ ຫຼື ຕົ້ນໄມ້ພີ່ນ້ອງ ໜຶ່ງບ່ວງແກງ ຫຼື ສອງບ່ວງແກງ ຕໍ່ນ້ຳບົວໜຶ່ງ. ຖ້າເປັນຜັກປະເພດຮາກອ່ອນ ຜັກສະຫຼັດ ຜັກກາດ ພວກນີ້ແມ່ນໜຶ່ງບ່ວງພີ່ນ້ອງ ໃຊ້ຫົດໃຊ້ສີດເນາະ. ອາທິດໜຶ່ງຫົດປະມານສອງເທື່ອພີ່ນ້ອງ. ຜົນລັບກໍຄືນີ້ແຫຼະພີ່ນ້ອງ ນີ້ ຜັກສະຫຼັດເນາະ ທີ່ຂ້າພະເຈົ້າປູກ ງາມ. ໄປຫົດຢາງຫົດຫຍັງກໍໄດ້ພີ່ນ້ອງ ເຫັນບໍ່ນີ້ເນາະ ຂຽວງາມດີແມ່ນບໍ່? ຜັກສະຫຼັດເດີພີ່ນ້ອງ ຫຼືໄປຫົດຢາງຫົດຫຍັງກໍໄດ້ ສົນໃຈທັກມາຊື້ນຳຂ້າພະເຈົ້າໄດ້ພີ່ນ້ອງ. ຕຸກໜຶ່ງ 70 ພັນກີບເນາະ ຕຸກອັນນີ້ແຫຼະ 70 ພັນກີບ ແລ້ວພວກທ່ານໄປໃສ່ໜຶ່ງບ່ວງແກງຕໍ່ນ້ຳບົວໜຶ່ງ ຫົດນີ້ເດືອນໜຶ່ງກໍບໍ່ເບິດພີ່ນ້ອງເນາະ ຄຸ້ມຄ່າ. ສັ່ງມາໄດ້ເດີ ໂທເບີ 55228259 ເບີໂທ ຫຼືທັກມາເບີແອັບກໍໄດ້ເນາະ ກໍຄື 98570919 ອັນນີ້ຄືເບີວັອດແອັບ ຫຼືເອົາໄປເຮັດເອງກໍໄດ້ພີ່ນ້ອງເນາະ. ຂ້າພະເຈົ້າຊິສອນຂະຫຍາຍເນາະ ອຸປະກອນມີຖັງ ຫຼືຊາມກໍໄດ້ ໂອ ຫຼືຈອກກໍໄດ້ພີ່ນ້ອງ ຕວຍ ຫຼືບໍ່ຢາກໃຊ້ຕວຍກໍໄດ້. ກ່ອນອື່ນໝົດ ຕັກເອົານ້ຳຊີວະພາບນີ້ໜຶ່ງຈອກ ໜຶ່ງຈອກເນາະ ກອງເດີ ແລ້ວ ອັນນີ້ວິທີຂະຫຍາຍເດີພີ່ນ້ອງ. ແລ້ວກະກາກນ້ຳຕານນີ້ແມ່ນໜຶ່ງຈອກຄືກັນ. ຖ້າບໍ່ມີກາກນ້ຳຕານ ນ້ຳຕານຊາຍກໍໄດ້ເນາະ ນ້ຳຕານຊາຍອາດຈະໃສ່ປະມານສອງຈອກເດີພີ່ນ້ອງເດີ. ແຕ່ອັນນີ້ກາກນ້ຳຕານມັນມີຄວາມຫວານຫຼາຍເນາະພີ່ນ້ອງ. ປະມານນີ້ ໜຶ່ງຈອກເອົາລົງ ບໍ່ມີຜູ້ຖ່າຍໃຫ້ພີ່ນ້ອງ ເລີຍຍາກແດ່ໜ້ອຍໜຶ່ງ. ໜຶ່ງຈອກນີ້ ແລ້ວນ້ຳເປົ່າ 10 ຈອກພີ່ນ້ອງເນາະ 10 ຈອກ. ອັນນີ້ແມ່ນວິທີຂະຫຍາຍເດີ ນີ້ເດີ ໃຫ້ເຂົ້າໃຈເດີ. ຈອກແລ້ວ ສອງ ໜຽວຕຶງໆເລີຍພີ່ນ້ອງ. ນີ້ຂ້າພະເຈົ້າໝັກໄດ້ຈາກໝາກຂີ້ຫອຍເນາະ. ຄັນສົມມຸດເອົາໝາກຂີ້ຫອຍ ເອົາປູເອົາປານ້ອຍມາໝັກ ກະພວກທ່ານອາດຈະໃສ່ປາ 3 ກິໂລ ຕໍ່ກາກນ້ຳຕານຈອກໜຶ່ງ ຫຼື ສອງຈອກ ປະມານນັ້ນເນາະ. ຄັນນ້ຳຕານຊາຍແດງກໍໃສ່ປະມານ 3 ໂລ ໂອ້ ແມ່ນ ໂທດແລ້ວນະ ປາ 3 ໂລ ຫຼືວ່າໝາກຂີ້ຫອຍ 3 ກິໂລກໍໄດ້ເນາະ ຫຼືປະເພດພືດຜັກຄືກັນ 3 ກິໂລຕໍ່ນ້ຳຕານໂລໜຶ່ງເນາະ ນ້ຳຕານຊາຍແດງໂລໜຶ່ງ. ເອົາ ລືມແລ້ວ ສີ່ຈອກນະ ປະມານນັ້ນ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ແລ້ວຄົນພີ່ນ້ອງເນາະ ຄົນໃຫ້ມັນແຕກ ໃຫ້ມັນເຂົ້າກັນ. ແຕ່ຂ້າພະເຈົ້າມັນຍັງບໍ່ເຕັມເນາະ ຂ້າພະເຈົ້າຊິໃສ່ສອງຈອກ. ສອງຈອກ ສອງຈອກກໍຕ້ອງເພີ່ມຕົວນີ້ອີກເນາະພີ່ນ້ອງ. ຄັນສອງຈອກອັນນີ້ ນ້ຳກໍຕ້ອງ 20 ຈອກເດີພີ່ນ້ອງເດີ ໃສ່ນ້ຳ 20 ຈອກເດີ. ກາກນ້ຳຕານໜຽວຫຼາຍພີ່ນ້ອງ. ສອງ ທັງໝົດພໍດີນ້ຳ 20 ຈອກພີ່ນ້ອງ ນ້ຳ 20 ຈອກ ແລ້ວນ້ຳຊີວະພາບສອງຈອກ ນ້ຳຕານສອງຈອກ. ແຕ່ສູດນີ້ຂ້າພະເຈົ້າຊິເພີ່ມແປ້ງນົວເຂົ້າໄປເດີພີ່ນ້ອງ ຕ້ອງຂະຫຍາຍ ແປ້ງນົວຈັກສອງຊ້ອນນ້ອຍນີ້ ສອງບ່ວງ. ແປ້ງນົວນີ້ກໍຊ່ວຍບຳລຸງຄືກັນພີ່ນ້ອງ ບຳລຸງໃຫ້ຕົ້ນໄມ້ຫັ້ນຂຽວງາມເນາະ ມັນມີທາດບຳລຸງຢູ່ນະ. ຄັກແທ້ເອົາ M100 ໃສ່ອີກເນາະພີ່ນ້ອງເນາະ ເອົາ M100 ໃສ່ບຳລຸງຮາກບຳລຸງໃບເດ້. ແຕ່ຂ້າພະເຈົ້າບໍ່ໄດ້ຊື້ມາເນາະ ກໍເລີຍບໍ່ໄດ້ໃສ່ ແຄ່ແປ້ງນົວ ແລ້ວເຮົາກໍຄົນຈົນເຂົ້າກັນພີ່ນ້ອງເນາະ ຄົນໃຫ້ມັນເຂົ້າກັນ. ຄົນຈົນນ້ຳຕານຊາຍມັນແຕກເນາະ ຫຼືວ່ານ້ຳກາກນ້ຳຕານມັນແຕກ ໃຫ້ມັນເຂົ້າກັນ ຄົນໄປເລື້ອຍໆ. ຄິດວ່າຊິເປື່ອຍແລ້ວເນາະ. ຜົນລັບຂອງມັນກໍຄືໂຕນີ້ແຫຼະ ນີ້ກໍເຮົາມັກປູກຜັກປູກຫຍັງໃຫ້ມັນຂຽວງາມເນາະ. ຈຸລິນຊີນີ້ເຮັດໄດ້ຈາກພືດຜັກໝາກໄມ້ເສດເຫຼືອກໍໄດ້ເດີພີ່ນ້ອງ. ເອົາໝາກເອົາໃບມາ ມັນບອກຊ່ວຍບຳລຸງເທິງໝາກເທິງໃບເນາະ. ອັນນີ້ຄືວ່າສຳເລັດແລ້ວ. ອັນນີ້ໂຕນີ້ໂຕຂະຫຍາຍເດີ ບໍ່ແມ່ນໂຕເຮັດເດີ. ຄັນເຮັດຈຸລິນຊີ ເຮັດຊີວະພາບ ນ້ຳຊີວະພາບແທ້ໆລະແມ່ນຊິເອົາໝາກຂີ້ຫອຍເອົາປາກໍໄດ້ ຫຼືວ່າພືດຜັກທົ່ວໄປກໍໄດ້ເນາະ ເປັນໝາກເປັນໃບໄດ້ເບິດເນາະພີ່ນ້ອງເນາະ. ຄືໃບຫຍ້າຄອກຫຍ້າຂິວນີ້ມາປະສົມກັນແຮ່ງດີເນາະ ໄລ່ມົດໄລ່ແມງພ້ອມເວລາມັນຂິວເນາະ ກໍສາມາດເອົາມາປະສົມກັນໄດ້ພີ່ນ້ອງ. ນີ້ ຫຼັງຈາກນັ້ນຂ້າພະເຈົ້າກໍຈະຮ່າຍໄປຕົກນີ້ເນາະ. ຮ່າຍໄວ້ປະມານ 15 ວັນ ເຮົາກໍໄປນຳໃຊ້ໄດ້ພີ່ນ້ອງ. ກໍຄືໜຶ່ງບ່ວງແກງຕໍ່ນ້ຳ 20 ລິດ ຫຼືວ່າບົວໜຶ່ງເນາະພີ່ນ້ອງເນາະ. ເອົາໄວ້ໃນໄດ້ ນ້ຳຢູ່ໃນຫັ້ນແຫຼະ. ນີ້ພີ່ນ້ອງ ນ້ຳ BE ທີ່ພວກເຈົ້າຊື້ນຳເຂົາເຈົ້າກໍອັນດຽວກັນກັບຂ້າພະເຈົ້າເຮັດນີ້ແຫຼະນະ. ເຫັນບໍ່? ສີຄືກັນບໍ່? ເພາະເຂົາໃສ່ກາກນ້ຳຕານເຮັດນະ ມັນກໍສີຄືກັນ. BE ຫຼືວ່າຊີວະພາບອັນດຽວກັນພີ່ນ້ອງ. ເຮົາປະໄວ້ 15 ວັນ ຫຼື 30 ວັນ ກໍສາມາດເອົາໄປຫົດພືດຜັກໄດ້ແລ້ວເນາະ. ນີ້ ຂ້າພະເຈົ້າຈະຮ່າຍໃສ່ກະຕຸກທົ່ວໄປນີ້ແຫຼະພີ່ນ້ອງເນາະ. ເອົາໄວ້ໃຊ້ ຜູ້ໃດຕ້ອງການຢາກຊື້ສົນໃຈກໍທັກຊື້ໄດ້ພີ່ນ້ອງ ສົ່ງທົ່ວປະເທດເດີ. ເວລາໃຊ້ໄປແລ້ວບໍ່ຈື່ກໍສາມາດທັກມາ ໂທມາຖາມໄດ້ ໃຊ້ແບບໃດ. ໃຊ້ກັບນາເຂົ້າກໍໄດ້ເດີພີ່ນ້ອງເດີ ສີຄືກັນເນາະ. ໜຶ່ງບ່ວງແກງຕໍ່ນ້ຳ 20 ລິດ. ຖ້າເປັນພືດຜັກ ເປັນເຂົ້າ ເປັນຫຍັງ ເຮົາກໍອາດຈະໃສ່ສອງບ່ວງແກງ, ແຕ່ວ່າພືດປະເພດໃບອ່ອນນີ້ ເຮົາໃສ່ຫຼາຍບໍ່ໄດ້ພີ່ນ້ອງ ຢ້ານໃບມັນໝາກເນາະ ເພາະວ່າຄວາມເຂັ້ມຂຸ້ນມັນຫຼາຍ ຢ້ານມັນຕາຍເນາະ. ແທ້ໆກໍໃຫ້ລອງໜຶ່ງບ່ວງແກງກ່ອນເນາະ ຕໍ່ນ້ຳ 20 ລິດ. ສີໃສສົດໃສບໍ່ພີ່ນ້ອງ? ເອົາປາເຮັດ ຄັນມັນບໍ່ເປັນເໝັນເດ້ພີ່ນ້ອງເນາະ. ຕະກີ້ຕອນມັນຍັງບໍ່ເປັນເໝັນຂະໜາດເລີຍ ແຕ່ດຽວນີ້ບໍ່ເໝັນແລ້ວ ຫອມແລ້ວພີ່ນ້ອງ. ເນາະ ພີ່ນ້ອງເນາະ. ສ່ຳນີ້ກ່ອນເດີ ເອົາລອງໄປເຮັດເບິ່ງເດີເນາະ ຫຼືຂີ້ຄ້ານເຮັດກໍມາຊື້ນຳຂ້າພະເຈົ້າພີ່ນ້ອງ ຕຸກໜຶ່ງ 70,000 ກີບ ສະໜັບສະໜູນຊ່ວຍແດ່ເດີ. ເອົາ ບາຍບາຍ.